ສະບາຍດີທຸກຄົນເນາະ. ອັນນີ້ກະຊິໃຫ້ໄປເບິ່ງພາບຄົນຂີ້ຄ້ານເນາະ ຢູ່ໃນປະເທດລາວເຮົາ ແຕ່ວ່າມີຄົນດຽວ ຫາບໍ່ມີ ແຕ່ວ່າມີແຕ່ລູກແຕ່ເມຍຫາໃຫ້ກິນເນາະ. ກ່ອນອື່ນໝົດກະໄປອະນຸຍາດທາງຄລິບຂອງໄວລຸ້ນ 90 ເນາະ ເພິ່ນເອົາມາເຜີຍແຜ່ໃຫ້ເບິ່ງວ່າເປັນແນວໃດ ນີ້ວ່າຄົນນີ້ຫາບໍ່ມີເນາະ ໃນສັງຄົມກະແສຍັງມາແຮງໂດ່ງດັງເນາະ. ເອົາໄປຕິດຕາມຄລິບຊົມເບິ່ງນຳກັນວ່າຊິເປັນແນວໃດເນາະ. ເອົາພົບກັບເພິ່ນ ທາງອະນຸຍາດທາງຊ່ອງຂອງເພິ່ນເນາະ. ໂອ້ ເຮີ້ຍ ເອົ້າ ຊື້ມາໃຫ້ ຊີ້ນງົວ 5 ຂີດ. ໂອ້ ຕາຍແລ້ວເນາະ ໂຕເນາະ ເມຍໄປກັນເລີຍ ມັນໄປໃຫ້ ນັ້ນເດ້ ຕາຍແລ້ວ ຕາຍແລ້ວທຸກຄົນເອີຍ. ເພຍຫັ້ນ ເພຍຂໍຟຣີ ຊີ້ນ ເຮັດກິນຖ້າເມຍໄດ້ຫັ້ນ. ບໍ່ລະ ຮະ ໄປກ່ອນ. ໂອ້ ຕາຍຄັກ ເມຍໄປໃຫ້ນອນຢ່າງດຽວ. ໄປຈັກມື້ເລີຍວະ ໄປນຳເມຍກໍໄດ້. ໄປ ກະໂພດກະໂພລະໂຕນີ້ ຍອມແຫຼະ. ໄປພົບນຳເຈົ້າຂອງຕົ້ນສະບັບເພິ່ນເນາະ ເພິ່ນຊິວ່າແນວໃດ ເພິ່ນຊິອະທິບາຍສູ່ຟັງ ແລ້ວກະເບິ່ງຕອນເພິ່ນເຮັດຢູ່ເຮັດກິນນຳລູກນຳເມຍເພິ່ນ. ມາ ຫຼາຍຄົນທີ່ຜູ້ໃດກໍມາໂຈມຕີ ມາເວົ້າໃຫ້ອ້າຍຂີ້ຄ້ານ ອົງຂີ້ຄ້ານເນາະ ນີ້ ອົງນີ້ແຫຼະ ໃຜກໍມາເວົ້າໃຫ້ລາວ ມາຈົ່ມໃຫ້ລາວ ແຕ່ຂ້ອຍມາເບິ່ງນີ້ ຊ່ອງນ້ອຍໆເນາະ ຫຼັກພັນ ກໍມີບຸນຄຸນ ລາວເປັນຄົນທີ່ວ່າມີບຸນຄຸນໃຫ້ຊ່ອງຫຼາຍໆຊ່ອງ. ເປັນຫຍັງຄືວ່າຈັ່ງຊັ້ນ? ເພາະວ່າເພຈຂ້ອຍນະ ຂ້ອຍລົງໄປນະ ຊ່ອງເພຈຂອງຂ້ອຍ ເພຈໄວລຸ້ນ 90 ນີ້ເນາະ ຂ້ອຍລົງໄປ ຂ້ອຍບໍ່ຫ້າມ ຜູ້ໃດຊິເອົາໄປລົງກໍລົງໄດ້ເນາະ. ແຕ່ຄືຂ້ອຍເວົ້າແຫຼະ ໃຫ້ເຄຣດິດຂ້ອຍໜ້ອຍໜຶ່ງ ຂ້ອຍເປັນເຈົ້າຂອງຕົ້ນສະບັບຫັ້ນນະ ບອກແດ່ວ່າເອົາມາຈາກຊ່ອງໃດ. ແຕ່ຂ້ອຍມາເບິ່ງຫຼາຍໆຊ່ອງນີ້ ຊ່ອງນ້ອຍໆນີ້ຜ່ານຍ້ອນເປັນຫຍັງ? ຈາກຊ່ອງຫ້າຫົກພັນນີ້ ເອົາຄລິບລາວໄປລົງນີ້ ເອົາຄລິບລາວໄປຫຼິ້ນນີ້ ແຕກໝື່ນປາຍ ສອງໝື່ນ ແຕກລ້ານກໍມີບາງຊ່ອງເນາະ ເອົາໄປລົງ. ແຕ່ເຮົາບໍ່ເວົ້າດອກຊ່ອງໃດ ກໍຫຼາຍໆຊ່ອງ ເຫັນຫຼາຍໆຊ່ອງເອົາໄປລົງຫັ້ນນະ. ກະຈາກຄົນຕິດຕາມນ້ອຍໆ ເອົາຄລິບລາວໄປລົງນີ້ ຄົນຕິດຕາມໄປເປັນຫຼັກໝື່ນຫຼັກແສນກໍມີທຸກຄົນ. ແຕ່ຊ່ອງຫຼັກແສນກໍເອົາໄປຫຼິ້ນຫຼາຍຄລິບລາວນີ້. ແຕ່ຖາມວ່າ ທຸກຄົນຖາມວ່າ ມັນເປັນຈັ່ງໃດ? ຄວາມຈິງ ມັນກໍຄວາມຈິງຫັ້ນແຫຼະ ອັນນີ້ນະເນາະ. ຂ້ອຍເອົາຄວາມຈິງມາລົງ ຂ້ອຍບໍ່ໄດ້ເປັນຄອນເທັນອີ່ຫຍັງທັງສິ້ນຫັ້ນແຫຼະ. ພຽງແຕ່ວ່າຢາກບອກວ່າ ທຸກຄົນທີ່ເວົ້າໃຫ້ລາວຫັ້ນນະ ບາງຄົນກະເອົາຄລິບລາວໄປລົງ ກະໄດ້ປະໂຫຍດນຳລາວ. ທຸກຄົນກໍຢາກບອກວ່າທຸກຄົນວ່າ ບໍ່ເວົ້າໃຫ້ລາວຫຼາຍກໍໄດ້ເນາະ. ຂ້ອຍເຮັດຫັ້ນນະ ຂ້ອຍກໍຖ່າຍຊີວິດຈິງ ແຕ່ຂ້ອຍກະໃນເມື່ອຂ້ອຍຖ່າຍເນາະ ຂ້ອຍກະມີໂຕຊິໃຫ້ເລັກໆນ້ອຍໆ ພໍໃຫ້ເຂົາໄດ້ກິນຫັ້ນນະ. ເພາະວ່າເປັນຫຍັງຄືວ່າຈັ່ງຊັ້ນ? ແມ່ນຢູ່ລາວຄ້ານ ແຕ່ເຮົາກໍຖ່າຍ ເຮົາກໍໄດ້ຜົນປະໂຫຍດຈາກລາວ ແມ່ນບໍ່? ກໍເຮົາຖ່າຍຊີວິດຈິງຢູ່ ແຕ່ເຮົາກໍໄດ້ຜົນປະໂຫຍດຈາກລາວ. ໃນເມື່ອເຮົາໄດ້ແລ້ວ ເຮົາກໍຕ້ອງໃຫ້ລາວຄືນໄປແດ່. ທີ່ບາງສ່ວນ ສ່ວນທີ່ເຮົາບໍ່ໄດ້ຖ່າຍກໍມີ ທີ່ເຮົາໃຫ້ໄປ ສ່ວນເຮົາຖ່າຍເຮົາກໍຖ່າຍເນາະ. ນັ້ນແຫຼະ ທຸກຄົນຢາກບອກໃຫ້ຮູ້ວ່າ ບໍ່ເວົ້າລາວຫຼາຍ ມີແຕ່ເບິ່ງເພື່ອຄວາມບັນເທີງແດ່ ຢ່າຊີຣຽສຫຼາຍ. ແຕ່ວ່າເພາະວ່າຂ້ອຍລົງ ຂ້ອຍກໍລົງຄວາມຊີວິດຈິງເນາະທຸກຄົນເນາະ ບໍ່ແມ່ນວ່າຈັດສາກຂຶ້ນອີ່ຫຍັງມາທັງສິ້ນດອກທຸກຄົນ. ຊີວິດຈິງໄປເຈີ ບາງເທື່ອເຮົາໄປໂດຍບັງເອີນ. ຂ້ອຍເປັນຄົນທີ່ວ່າມັກຖ່າຍ ມັກຖ່າຍທີ່ວ່າບໍ່ຕ້ອງຈັດສາກນະ ຂ້ອຍຖ່າຍນະ ຄວາມໝາຍ ຂ້ອຍມັກຖ່າຍແບບລຽວໆເລີຍ ຈັບກ້ອງໄປ. ບາງເທື່ອເຂົາເຮັດກິດຈະກຳຫຍັງບໍ່ຮູ້ ຄັນວ່າໄດ້ກິດຈະກຳໂຕໃດທີ່ວ່າໄດ້ຂຶ້ນມາໂດຍທີ່ວ່າບໍ່ຜິດກົດຊຸມຊົນຂອງເຟສບຸກ ບໍ່ຜິດກົດໝາຍ ເຮົາກໍເອົາລົງ. ຄັນວ່າໂຕໃດມັນຜິດກົດໝາຍ ມັນເບິ່ງມັນສຸ່ມສ່ຽງ ເຮົາກໍບໍ່ລົງ ເທົ່ານັ້ນທຸກຄົນ. ເພາະວ່າອັນນີ້ມັນກໍບໍ່ໄດ້ແມ່ນອີ່ຫຍັງດອກ ປະເທດລາວເຮົາກໍບໍ່ໄດ້ໝົດທຸກຄົນເນາະ ກໍມີແຕ່ລາວຄົນດຽວທີ່ວ່າຄ້ານທີ່ສຸດໃນໂລກຫັ້ນນະ. ຫັ້ນນະ ກໍຢາກໃຫ້ເບິ່ງ ມັນມີຄົນໃນໂລກເຮົາ ມັນມີຫຼາຍແງ່ມຸມ ມີຫຼາຍຄົນເຮັດຫຼາຍຮູບແບບ ຄົນນີ້ເຮັດແບບນີ້ ຄົນນີ້ເຮັດແບບນີ້ ຢາກໃຫ້ເບິ່ງວ່າມັນເປັນແບບນີ້ແທ້ນະ. ແຕ່ຂ້ອຍກໍບໍ່ໄດ້ຖ່າຍຄົນດຽວ ຂ້ອຍກໍພະຍາຍາມໄປຫາແຕ່ລະຄົນຢູ່ ວ່າຄົນໃດມັນມີເອກະລັກຂອງຕົວເອງແບບໃດ. ສົມມຸດວ່າອົງນີ້ຂີ້ຄ້ານແລ້ວເນາະ ອົງນີ້ມີອົງໜຶ່ງຄືຂ້ອຍຖ່າຍລົງໄປຫັ້ນກະ ອົງຫັ້ນກະຄວາມຈິງອີກ ຖ່າຍມັກໄລ່ເມຍນະ 3-4 ໂມງຕອນເຊົ້ານີ້ລຸກຂຶ້ນມາຜິດລູກຜິດເມຍ ແຕ່ໄລ່ກັນໜີຕະຫຼອດ ໜີຜູ້ໜຶ່ງມາ ອັນນະ ອົງນີ້ເດ້ ສະເພາະອົງນີ້. ແລ້ວກໍມີອີກອົງໜຶ່ງ ແຕ່ວ່າຍັງບໍ່ທັນໄດ້ສືບສາວລາວເລື່ອງດີໆ ວ່າເປັນແນວໃດ ຊິບໍ່ໄດ້ຖາມລະອຽດ. ກໍເລີຍບໍ່ທັນໄດ້ຖ່າຍຜູ້ໜຶ່ງນະ ຖ່າຍໄດ້ສອງຄົນຕອນນີ້ເປັນຫຼັກໆເນາະ. ກໍຖ່າຍໃຫ້ເບິ່ງ ບາງເທື່ອເຮົາໄປຖ່າຍ ບາງເທື່ອຄືມື້ນັ້ນລາວໄລ່ເມຍໜີ ຂ້ອຍກໍບໍ່ຮູ້ ພໍດີກຳລັງຊິໄປຖ່າຍ ເຫັນລາວຕົ້ມໆຕຳໆຢູ່ແຈນັ້ນແຫຼະ ບຶມບຳບຶມບຳ ແຕ່ບໍ່ຕີ ລາວວ່າບໍ່ໄດ້ຕີ ມີແຕ່ໄລ່ໜີຊື່ໆຫັ້ນນະ. ແຕ່ບໍ່ຮູ້ວ່າມາບໍ່ມາ ຕອນນີ້ຂ້ອຍກໍຍັງບໍ່ໄດ້ໄປເບິ່ງ ສອງມື້ແລ້ວບໍ່ໄດ້ໄປເບິ່ງ ເພາະວ່າໄປເຫັນປິດປະຕູຢູ່ຫັ້ນນະ ກໍເລີຍບໍ່ໄດ້ຖ່າຍທຸກຄົນ. ກໍມີສ່ຳນີ້ແຫຼະ ບໍ່ເວົ້າລາວຫຼາຍ ເທື່ອກໍຫຼາຍຄົນກໍໄດ້ປະໂຫຍດນຳລາວຢູ່ເດ້ເນາະ ນັ້ນແຫຼະ. ອາຫານເຂົ້າມາກອັນນີ້ ກໍມີ ອື່ນບາລະຄັດ ອື່ນແລ້ວຈະກິນລອງອັນ ຂອງກິນທຳມະດານີ້ແຫຼະ ກິນອີ່ມແລ້ວກໍນອນ ກິນຫຍັງຫຼາຍບໍ່ຕ້ອງກິນຊີ້ນກໍໄດ້ດອກ ກິນແບບນີ້ແຫຼະ. ແນວຄົນຂີ້ຄ້ານເນາະ ກິນຫຍັງກໍໄດ້ນະ ກິນແລ້ວກໍນອນຊື່ ບໍ່ມີຫຍັງ ຄົນນີ້ກິນງ່າຍໆ. ແຊບຢູ່ຫວາ? ສີມືເມຍແກງ. ແຊບໄໝ? ພໍກິນຢູ່ເນາະ ໃຜກົວໄມ້ດີດປາກເນາະ. ໝາກອີ່ຫຍັງສົມຄວນ ຂ້ອຍຍັງບໍ່ເຂົ້າໃຈວ່າໝາກອີ່ຫຍັງ. ໝາກຂະໜ້ອຍ ພາສາລາວ ພາສາກາງເດ້. ໝາກລອງກັດ. ກໍຍັງບໍ່ຮູ້ຢູ່ໄດ໋ ໝາກອີ່ຫຍັງນີ້. ນີ້ນະ ໝາກນີ້ທຸກຄົນ ນີ້ນະ ເປັນແບບນີ້. ເອີ ນີ້ໆໆ ເບິ່ງດີໆນີ້ ໝາກອີ່ຫຍັງທຸກຄົນ. ເມຍກິນບໍ່ທັນກໍຮ້າຍໄດ້ລູກມາເດ້ ເພິ່ນຮ້າຍໂພງຮ້າຍພາຍໄດ້ລູກ ຢາກກິນເຂົ້າ ຕື່ນມາຢາກເລີຍນະເຂົ້າ. ເມຍກຳລັງເຮັດຢູ່ ເມຍກະສູ້ຊົນແລ້ວ ມັກເຮັດໃດ ບໍ່ປະເຮັດໃດຊະ. ແກງໝາກນອກໝາກນ້ຳ ແກງຜັກກະກິນ ແລ້ວກະເລື່ອງກະບໍ່ຕິແນວກິນເດ້. ສົມລາວຂີ້ຄ້ານອີ່ຫຼີ. ເອົາ ໄປເບິ່ງຄລິບເຕັມໆ ພີ່ນ້ອງ ເປັນແນວໃດເນາະ. ໂອ້ ໂອ້ ອາຫານເຂົ້າມາກອັນນີ້.